ນີ້ ນີ້ ປາດໂທ້ ພີ່ນ້ອງ ດຶງ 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 ເທລົງເລີຍແລ້ວ. ໂອ້ ຄົນຈົນມັນເຂົ້າກັນເລີຍເພິ່ນວ່າ. ສະບາຍດີພໍ່ແມ່ລຸງປ້າ ໃນຊ່ວງເຊົ້າໆ ມື້ນີ້ຊິມາປະສົມຫົວເຊື້ອໃຫ້ພີ່ນ້ອງ ຫົວເຊື້ອສັນໄລ ເຊິ່ງກໍຖືວ່າຫົວເຊື້ອສັນໄລຂອງແທ້ໃຫ້ພີ່ນ້ອງ. ໃນໜຶ່ງກະປຸກສາມາດປະສົມນ້ຳໄດ້ 6 ລິດ 7 ລິດໃຫ້ພີ່ນ້ອງ. ອັນນີ້ບໍ່ຮູ້ວ່າມັນຊິຮອດ 7 ລິດບໍ່ເນາະ ຊິລອງປະສົມລອງເບິ່ງໃຫ້ພີ່ນ້ອງ ກໍບໍ່ໃຫ້ມັນເຕັມປານໃດ ເພື່ອອັນນີ້ລົງໄປນຳເນາະ ດຽວຊິໄດ້ຕັກອອກອີກ. ຄັນບໍ່ພໍຄ່ອຍເຕີມເນາະພີ່ນ້ອງ ຄັນບໍ່ພໍຄ່ອຍເຕີມ. ອຸປະກອນກໍຊິມີກວຍໃຫ້ພີ່ນ້ອງ ເພື່ອຈະຮ່າຍໃສ່ນີ້ເນາະ ແລ້ວກໍເອົາອັນນີ້ຕັກ ເອົາຈອກຕັກໃສ່. ເຮັດໃຫ້ຄອບຄົວໜຶ່ງໃຫ້ພີ່ນ້ອງ ທີ່ເພິ່ນ ລຸງເພິ່ນມີຈຸດປະສົງໃຫ້ເຮັດໃຫ້ຄອບຄົວໜຶ່ງນະ. ດຽວພໍ່ແມ່ພີ່ນ້ອງໄປລຸ້ນນຳກັນວ່າແມ່ນຜູ້ໃດ ເພາະວ່າເຮັດທັງເບິດນີ້ແປດຂວດເນາະ ມີທັງເບິດແປດຂວດ ໃນນ້ຳ 6 ລິດ ປະມານນີ້ແຫຼະເນາະ. ຊຶ່ງອັນນີ້ກໍບໍ່ໄດ້ແພງປານໃດພີ່ນ້ອງ ກໍປະມານ 150 ບາດ ລວມຄ່າສົ່ງນຳ 150 ບາດ ປະມານນີ້ ຫຼື 140 120 30 ປະມານນີ້. ແລ້ວເຮົາຊິມາຮ່າຍແປດຂວດ ແປດຂວດນີ້ນະ ວ່າມັນຊິໄດ້ ມັນຊິພໍ ຫຼືມັນຊິໜ້ອຍນະ ແປດຂວດ ບໍ່ຮູ້ວ່າມັນຊິຮອດໄດ້ແປດຂວດບໍ່ ຂວດໃຫຍ່ເຕີບ. ແລ້ວບັດນີ້ຖ້າເຮົາເອົາໄປຂາຍ ມັນຊິໄດ້ຂວດລະເທົ່າໃດແມ່ນພີ່ນ້ອງ? ຖ້າເຮົາເອົາໄປຂາຍ ຂວດສ່ຳນີ້ 600 ມິນລີລິດ ຖ້າຂາຍຂວດລະ 20,000 ກີບ ຫົກຂວດກໍຮອດ ສອງ ສີ່ ຫົກ ແປດ 10 ຄັນຂາຍຫ້າຂວດ ຂວດລະ 20,000 ກີບນີ້ ໄດ້ລະ 100,000 ກີບໃຫ້ພີ່ນ້ອງ ຖືວ່າຄຸ້ມຢູ່ເນາະ ຄຸ້ມ ເພາະວ່າຄ່າເຮົາ ຄ່າສິນຄ້ານີ້ບໍ່ໄດ້ແພງນະ. ໄປເບິ່ງການປະສົມກັນເລີຍໃຫ້ພີ່ນ້ອງ ບໍ່ໄດ້ເວົ້າຫຼາຍ. ກ່ອນອື່ນແກະກ່ອນ. ສິນຄ້າມາແຕ່ປະເທດໄທແມ່ນນະ ສິນຄ້າມາແຕ່ປະເທດໄທ ມີແຕ່ໂຕໄທໄປເລີຍ. ວິທີໃຊ້ ວິທີປະສົມ ຕຽມພາຊະນະສຳລັບປະສົມໂດຍໃຊ້ຊິວລີ ຜະລິດຕະພັນລ້າງຈານສູດເຂັ້ມຂຸ້ນ ໜຶ່ງກະປຸກ ນ້ຳ 1 ກິໂລກຣາມ ຕໍ່ນ້ຳສະອາດ 6 ກິໂລລິດ ໜຶ່ງກະປຸກຄື 1 ກິໂລກຣາມ ຕໍ່ນ້ຳສະອາດ 6 ກິໂລກຣາມ ຕໍ່ 6 ລິດນັ້ນນະເນາະ ໃນອັດຕາສ່ວນ 1 ສ່ວນ 6 1 ສ່ວນ 6 ປະສົມ ຫຼື ກວນຊິວລີຂອງຈານສູດເຂັ້ມຂຸ້ນ ກັບນ້ຳທີ່ຕຽມໄວ້ໃຫ້ເຂົ້າກັນຈົນເປັນເນື້ອດຽວກັນ. ລໍຈົນຟອງຍຸບ ຈຶ່ງໃຊ້ພາຊະນະສຳລັບໃສ່ຕໍ່. ໂອ້ ຄັກໆໆໆ. ນີ້ ປາດໂທ້ ພີ່ນ້ອງ ດຶງ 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 ເທລົງເລີຍແລ້ວ. ໂອ້ ເອົາ ໄປພີ່ນ້ອງ ເຮົາກໍຊິໄດ້ຄົນເນາະບາດນີ້ ໂຄເລ ໂຄເລ ຕັກນ້ຳອອກກ່ອນ ດຽວມັນລົ້ນ. ຄົນ ຄົນ ຄົນ. ຂວດອອກໃຫ້ເບິດ ເສຍດາຍຂອງ. ນ້ຳນີ້ກໍເປັນນ້ຳສະໄລແລ້ວ ພໍ່ແມ່ພີ່ນ້ອງ. ປາດໂທ້ ມັນຄືຊິເຂົ້າກັບນ້ຳໄດ້ເນາະບາດນີ້. ຄົນຈົນນ້ຳເຂົ້າກັນພຸ້ນແຫຼະ. ປາດໂທ້. ເອົາໄປເບິ່ງຂັ້ນຕອນການຄົນກັນຕໍ່. ຕອນນີ້ກໍຖືວ່າແບບ ໂອ້ ເພື່ອມັນຊິເຂົ້າ. ອັນນີ້ນ້ອຍໂພດ ກະລະມັງນ້ອຍໂພດ. ກໍຊິຄົນໄປເລື້ອຍໆ. ເອົ້າ ຄວາມພະຍາຍາມຢູ່ໃສ ຄວາມພະຍາຍາມກໍຢູ່ຫັ້ນຕໍ່. ໂອ້ ຄັກໆໆໆ ເງິນລຸຍໆເລີຍ. ເອົາ ໃຫ້ພີ່ນ້ອງມາຄົນຕໍ່. ຄົນຈົນມັນເຂົ້າກັນເລີຍເພິ່ນວ່າ. ຄືຊິຮອດປະມານ 1000 ລອບພຸ້ນແຫຼະ. ເອົ້າ ພໍ່ແມ່ພີ່ນ້ອງ ຕອນນີ້ກໍເຂັ້ມຂຸ້ນຫຼາຍເຕີບລະ ເປັນຟອງມາແລ້ວນີ້ ຄົນໄປເລື້ອຍໆ. ເຂົາບອກວ່າ 1000 ເທື່ອ 1000 ລອບ ຈົນເນື້ອມັນເຂົ້າກັນຫັ້ນແຫຼະ. ເຕີມນ້ຳເຂົ້າອີກ. ໜ້າຈະມີເຄື່ອງໝຸນເນາະ ເຮົາເປີດຕອດ ເປັນຄືກັບສະຫວ່ານນະພີ່ນ້ອງ ຄືຊິຄັກຢູ່ແບບນັ້ນ. ເອົາ ຕໍ່ໆ ສູ້ໆ. ປາດໂທ້ ລອຍແຂນ. ປາດໂທ້ ພໍ່ແມ່ພີ່ນ້ອງ ລອຍແຂນເລີຍ. ຈົນໄດ້ເຮັດຈັ່ງຊີ້ ຈົນຫາແນວຄ້ຳແຂນໄວ້. ຖ້າຟອງມັນຍຸບ ຈັກມັນຊິຍຸບຕອນໃດ ຢ້ານເບິດມື້ຢູ່ມື້ນີ້. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຕອນນີ້ເວລາຕອນເຊົ້າ ບ່າວນົງຊິມາຣີວິວການທຳນ້ຳຢາ ນ້ຳຢາລ້າງຈານພໍ່ແມ່ພີ່ນ້ອງ. ເຊິ່ງຂວດນີ້ກະຖືວ່າໄດ້ມາແບບສວຍງາມ ເຮັດແລ້ວແລ້ວ ປະສົມແລ້ວແລ້ວນະ. ປາດໂທ້ ຂວດລະ 20 ບາດ ພໍ່ແມ່ພີ່ນ້ອງ ຂາຍ. ເຊິ່ງກະເຮັດໃຫ້ແມ່ລູກຫ້າ ແມ່ນວນນັ້ນແຫຼະເນາະ ໃຫ້ເພິ່ນຂາຍໃນໝູ່ບ້ານ. ອັນນີ້ຄືບ່ອນທີ່ບ່າວນົງປະສົມ ປະສົມໃສ່ຖັງນ້ຳ ເພາະວ່າຄັນຢາກ ວ່າຢາກໃສ່ຖັງນັ້ນ ແຕ່ມັນນ້ອຍໂພດເດ້ພີ່ນ້ອງ ກະລະມັງນ້ອຍໂພດ ກໍເລີຍໃສ່ນີ້ ເພາະວ່າຢາກໃຫ້ມັນຫຼາຍແດ່. ແຕ່ຈິງຢາກໃສ່ຖັງສີ ສີຟ້າ ສີຂຽວ ເພາະຢາກໃຫ້ມັນເຫັນນ້ຳສີເຫຼືອງໆຫັ້ນນະ. ອັນນີ້ມັນບໍ່ເຫັນນ້ຳສີເຫຼືອງ ມັນຊິເປັນນ້ຳດຳ. ຄົນລຽບຮ້ອຍແລ້ວພໍ່ແມ່ພີ່ນ້ອງ. ນ້ຳມັນນິ່ງເລີຍ ມັນຊິໃສ ນ້ຳນິ່ງແລ້ວຊິໃສ. ບ່າວນົງກໍຊິໄດ້ກອກໃສ່ຂວດພລາສຕິກ. ໄປເບິ່ງນຳກັນພໍ່ແມ່ພີ່ນ້ອງ. ດຽວມື້ນີ້ກໍຊິໄປໃຫ້ເພິ່ນອີກຄືເກົ່າ. ໂອ້ ໂນ. ໂອເຄ ພໍ່ແມ່ພີ່ນ້ອງ ຫາຍໄດ້ຄຸໜຶ່ງກະປະມານ ຖັງໜຶ່ງກະປະມານ 13 ຂວດພໍດີ 13 ຂວດພໍດີ ພໍ່ແມ່ພີ່ນ້ອງ. ປາດໂທ້ ເປັນຈັ່ງໃດ ກະຊິພໍໃຊ້ໄດ້ຢູ່ຕິເນາະ ພໍ່ແມ່ພີ່ນ້ອງ. ຕ່າງແຕ່ວ່າຂວດມັນບາງໂພດ ຂວດມັນບາງເກີນໄປ. ແຕ່ຈິງມັນກະໃຊ້ໄດ້ຢູ່ແມ່ນພີ່ນ້ອງ. ແລ້ວກະອີກເລື່ອງໜຶ່ງ ຖ້ານ້ຳບໍ່ສະອາດນີ້ ມັນຈະມີຕຳໜິ ມັນເປັນຂຸ່ນໆ. ຄັນແບບນີ້ໄດ້ຢູ່ແມ່ນພີ່ນ້ອງ ໃສຢູ່ ໃສ. ອັນນີ້ນ້ຳກົ້ນຖັງນີ້ ມັນຍັງມີຕະກອນໃນໂຕນີ້ ໂຕນີ້ຊິເກັບໄວ້ ມັນມີຕະກອນ. 12 ຂວດພໍດີແມ່ນພີ່ນ້ອງ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ຊິໄດ້ໄປລ້າງຖັງ ລ້າງຖັງ ລ້າງກວຍ ລ້າງຈອກຄັກແນ່ ເກັບໄວ້. ອັນນີ້ກໍຊິໄປໃຫ້ເອື້ອຍນວນຄືເກົ່າແມ່ນພີ່ນ້ອງເນາະ. ໄປ ຂອບອົກຂອບໃຈ ຂອບພະຄຸນຫຼາຍໆ.